ມາຕໍ່ດ້ວຍຂ່າວສື່ມວນຊົນອາຊຽນ-ຈີນ ໄດ້ຢ້ຽມຢາມພິພິທະພັນເວັດແລັກ ທະເລສາບຕາເວັນຕົກ ແລະ ຂີ່ເຮືອ ເພື່ອສຶກສາເຖິງຄວາມພະຍາຍາມໃນການອະນຸລັກ ແລະ ການຄຸ້ມຄອງນ້ຳຂອງທະເລສາບຕາເວັນຕົກຊີຫູ, ພ້ອມທັງໄດ້ໄປຢ້ຽມຢາມໂຮງໝໍຢາພື້ນເມືອງຂອງຈີນ ຫາງໂຈວ ທີ່ໄດ້ມີການພັດທະນາເຕັກໂນໂລຊີທີ່ທັນສະໄໝເຂົ້າໃນການປິ່ນປົວສຸຂະພາບດ້ວຍລະບົບດິຈິຕອນ. ພາຍໃຕ້ການສະໜັບສະໜູນຂອງບໍລິສັດເຄືອຂ່າຍໂທລະພາບທົ່ວໂລກຂອງຈີນ China Global Television Network Corporation ຫຼື CGTNC ເຊິ່ງເປັນບໍລິສັດຍ່ອຍຂອງວິທະຍຸໂທລະພາບສູນກາງຈີນ China Media Group ຫຼື CMG. ການໄປຢ້ຽມຢາມຄັ້ງນີ້, ບັນດາສື່ມວນຊົນອາຊຽນ-ຈີນ ໄດ້ໄປຢ້ຽມຢາມເມືອງຫາງໂຈວ, ແຂວງເຈີ້ຈຽງ, ສາທາລະນະລັດປະຊາຊົນຈີນ. ເມືອງຫາງໂຈວມີພູມສັນຖານທີ່ດີ ແລະ ຍັງເປັນມໍລະດົກທາງວັດທະນະທຳຂອງໂລກ. ການຄຸ້ມຄອງ ແລະ ການອະນຸລັກຮັກສານ້ຳ ບໍ່ພຽງແຕ່ສຸມໃສ່ການປົກປັກຮັກສາລະບົບນິເວດ, ແຕ່ຍັງເປັນສະຖານທີ່ສາທິດໃນການກໍ່ສ້າງເມືອງທີ່ສະຫຼາດ. ໃນຊຸມປີຜ່ານມາ, ຫາງໂຈວໄດ້ປະຕິບັດຕາມການຄຸ້ມຄອງທີ່ສະຫຼາດຂອງນະຄອນນ້ຳຕາເວັນຕົກ, ທະເລສາບຊີຫູ, ຍຶດໝັ້ນຫຼັກການການຈັດລຳດັບຄວາມສຳຄັນດ້ານນິເວດວິທະຍາ, ການປັບປຸງປະສົບການ ແລະ ການຮ່ວມມືໃນທົ່ວໂລກ. ສິ່ງດັ່ງກ່າວໄດ້ບັນລຸການເພີ່ມທະວີການປະສານງານໃນການປົກປັກຮັກສາລະບົບນິເວດ, ການບໍລິການນັກທ່ອງທ່ຽວ, ການຄຸ້ມຄອງການຮັກສາຄວາມປອດໄພແບບສຸກເສີນ ແລະ ການຈັດສ້າງຮູບແບບຈຳລອງຂອງທະເລສາບມະນຸດນິຍົມແບບອັດສະລິຍະໃນໂລກ. ພ້ອມດຽວກັນນັ້ນ, ສື່ມວນຊົນອາຊຽນ-ຈີນ ຍັງໄດ້ໄປຢ້ຽມຢາມໂຮງໝໍຢາພື້ນເມືອງຈີນ ຫາງໂຈວ, ເຊິ່ງແມ່ນໜ່ວຍທົດລອງທີ່ສົມບູນແບບຂອງໂຮງໝໍຢາຈີນ ແລະ ການບໍລິຫານການແພດພື້ນເມືອງແຫ່ງຊາດຈີນ. ມັນມີການເຊື່ອມໂຍງກັນຢ່າງເລິກເຊິ່ງເຂົ້າກັບເຕັກໂນໂລຊີທີ່ທັນສະໄໝ ແລະ ການບໍລິການຢາພື້ນເມືອງຈີນ ເພື່ອສ້າງລະບົບການປິ່ນປົວທີ່ສະດວກສະບາຍ ແລະ ສົມບູນແບບ. ບໍລິສັດໄດ້ເປີດໂຕຢາທີ່ດີຕໍ່ຮ່າງກາຍ ສຳລັບການຄວບຄຸມນ້ຳໜັກໃນການໃຊ້ຢາພື້ນເມືອງຈີນ, ເຊິ່ງສາມາດສະໜັບສະໜູນ ແລະ ຊ່ວຍໃນການຕັດສິນໃຈຂອງຄລີນິກໃນການໃຊ້ຢາພື້ນເມືອງຈີນ, ການຮັກສາໂລກນອນບໍ່ຫຼັບຂອງແພດແຜນຈີນ ໂດຍ ແອນຄວີນ ຜູ້ຊ່ຽວຊານດ້ານສຸຂະພາບດິຈິຕອນຂອງແພດແຜນຈີນ ແລະ ຢາຕົ້ມທີ່ປອດໄພແບບດັ້ງເດີມຂອງຢາພື້ນເມືອງຈີນທີ່ມີຄຸນນະພາບສູງ ສາມາດນຳໃຊ້ຄຽງຄູ່ກັບການປິ່ນປົວທີ່ທັນສະໄໝໄດ້ດີ. ນອກຈາກນັ້ນ, ໂຮງໝໍແພດແຜນຈີນຍັງໄດ້ເຂົ້າຮ່ວມການສ້າງມາດຕະຖານທີ່ກ່ຽວຂ້ອງສຳລັບການປິ່ນປົວ ແລະ ແຜນການສຳລັບໂຮງໝໍຢາຈີນ ກັບໜ່ວຍງານບໍລິຫານການແພດຂອງລັດຖະບານຈີນ, ສ້າງຄູ່ມືເຮັດວຽກຫັນເປັນລະບົບດິຈິຕອນທີ່ມີຄຸນນະພາບສູງສຳລັບໂຮງໝໍ, ສະຖາບັນເຕັກໂນໂລຊີ, ຂໍ້ມູນຂ່າວສານ, ການສື່ສານຂອງສູນເກັບກຳຂໍ້ມູນ, ສະຖິຕິຂອງຄະນະກຳມະການສຸຂະພາບແຫ່ງຊາດ ແລະ ການກຳນົດມາດຕະການທີ່ກ່ຽວຂ້ອງສຳລັບປັນຍາປະດິດທາງການແພດ.